ຂູດມັນຕົ້ນ. ໂທນນີ້ ສະບາຍດີ ສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ. ມາພົບມາພໍ້ກັບບ່າວເຮືອງ Channel ອີກແລ້ວ. ເຫັນແມ່ ເຫັນເຮົາບໍ່? ມື້ນີ້ກໍຂູດມັນຕົ້ນ ຂູດມັນຕົ້ນໃຫ້ໄກ່ກິນເນາະ ໜ່ວຍດຽວໜຶ່ງ ບໍ່ໄດ້. ໄກ່ບໍ່ຢາກກິນປານໃດເນາະ ມັນບໍ່ທັນເລີ່ມແມ່ເນາະ. ມັນບໍ່ເລີ່ມ. ໂອ້ ຂູດເອົາມື ຄົມຂະໜາດ. ໃຫ້ແມ່ເຮົາຈັບກ້ອງໃຫ້ ເຫັນເຮົາຢູ່ບໍ່ແມ່? ເຫັນເນາະ. ນີ້ ເປັນແບບນີ້ ແລ້ວກໍໄປຕາກແມ່ເນາະ ແມ່ນບໍ່? ຕາກແຫ້ງ ໄປຕາກ ຄົນ ເອົາຕົວໄກ່ ຫຍັບຂຶ້ນໃຫ້ຈັກໜ່ອຍ. ຈັ່ງນັ້ນມັນຊິບໍ່ເຫັນໜ້າເຮົາ. ເຫັນໜ້າເຮົາຢູ່ບໍ່? ເຫັນເນາະ. ເຫັນບໍ່ ເຮົາຂູດມັນຕົ້ນ? ເຫັນ. ເອົາຕາກແຫ້ງແລ້ວກໍ ແລ້ວຕຳເນາະ. ບໍ່ໄດ້ຕຳຕິ? ບໍ່ ບໍ່ໄດ້ຕຳ. ບໍ່ໄດ້ຕຳເລີຍ? ບໍ່ ເອົາມື ມັນເສັ້ນຍາວ ມັນກໍ ມັນກໍຂູດອອກ. ມັນຕົ້ນກໍບໍ່ໄດ້ຂາຍ ຄັນມາຂາຍກໍບໍ່ມີຂາຍ ໜ້ອຍດຽວ. ອັນນ່າ ເຂົາເຈົ້າຊື້ກໍບໍ່ແພງດອກແມ່ເນາະ ປີນີ້ເນາະ. ມັນລາຄາຕົກ. ໂລໜຶ່ງເທົ່າໃດຂາຍ? ໂລ 600 700 ມັນບໍ່ໄດ້ຮອດໂລພັນ ຂາຍກໍໂລພັນຊັ້ນເນາະ. ເອົາໃຫ້ໄກ່ ມີໄກ່ຢູ່ສີ່ຫ້າໂຕ ແລ້ວບໍ່ມີເຂົ້າໃຫ້ເກືອມັນ ເລີຍເອົາມັນຕົ້ນໃຫ້ເກືອ. ຫວານເນາະແມ່ເນາະ. ແດດ ເອົາໃສ່ເອົາວ່າ ມື້ວານກໍແດດ ແດດ ມື້ນີ້ກໍແດດ. ໃກ້ຮອດສົງການ. ລົດລຽນ. ນີ້ກໍວັນທີ 9 ກວ່າ. ສົງການເຂົາກໍມ່ວນ ເຮົາກໍບໍ່ໄດ້ມ່ວນ ເຮົາບໍ່ມີເງິນເນາະ. ຍັງມີເງິນຢູ່ຫວາໄປຫຼິ້ນ? ມີເງິນໄປທ່ອງທ່ຽວນຳເຂົາເນາະ ໄປຫຼິ້ນວຽງໄຊ. ໄປຫຼິ້ນຖ້ຳຂອງເຂົາ. ໄປເບິ່ງຖ້ຳວຽງໄຊ. ມີເງິນຮອດ 4-5 ແສນຈັ່ງໄປໄດ້. ບໍ່ມີເງິນກໍຢູ່ເຮືອນ ບໍ່ໄດ້ໄປ. ຢູ່ຕ່າງປະເທດເຂົາ ເດືອນ 5 ພຸ້ນນະ. ເນາະ. ເດືອນ 5 ເຂົາຈັ່ງຫຼິ້ນສົງການ. ມັນເປັນເດືອນ 5 ເນາະ ເດືອນ 5 ເຂົາ ເດືອນ 5 ໂລກ ແມ່ນບໍ່? ອັນນີ້ເຮົາເອງກໍບໍ່ສົງການ ກໍເດືອນ 4 ເນາະ ເດືອນ 4 ໂລກ ເດືອນ 5 ລາວ. ໄປຫຼິ້ນທົ່ວໂລກ ເຂົາວ່າບໍ່ດີ. ວ່າເຂົາຄືວ່າຫຼິ້ນເດືອນ 5. ເດືອນ 5 ລາວເຮົານີ້ລະ ມັນຫຼຽວ ຢູ່ບ້ານເນີເຂົາເອງຄືຢູ່ຫັ້ນ ເຂົາຊິແຍກວ່າເດືອນນັ້ນເດືອນນີ້ ເດືອນຄືກັນ. ຢູ່ຝັ່ງໄທກໍຄືກັນເນາະ. ຢູ່ບ້ານເຮົາກໍຄືກັນແຫຼະ ທົ່ວໂລກ ປະເທດ. ບໍ່ໄດ້ ບາງເທື່ອປະເພນີຕ່າງ. ເຮົາບໍ່ຮູ້. ໄດ້ຊ່ຳນີ້. ຕາກແດດໜ້ອຍໜຶ່ງມັນກໍແຫ້ງ ມັນແດດແຮງ. ເປັນກິນຢູ່ບໍ່? ຮະ? ເປັນກິນຢູ່ບໍ່ມັນຕົ້ມ? ເປັນແລ້ວເນາະ. ເປັນ. ເຂົາເຈົ້າໝົກກິນກໍໄດ້ເນາະ. ຈຳຊິຕົ້ມ ຕົ້ມຈະເອົານ້ຳຕານມາຫຸ້ຍ. ຕົ້ມແລ້ວລະນີ້. ກໍຊິຕົ້ມ ຕົ້ມເອົານ້ຳຕານໃສ່. ດຽວລະ ຖ່າຍໃຫ້ພີ່ນ້ອງເບິ່ງປະມານນີ້ເດີ. ເບິ່ງ ນີ້ ສະບາຍດີ. ເອົ້າ ສະບາຍດີພີ່ນ້ອງແດ່. ສະບາຍດີພີ່ນ້ອງໝົດທຸກຄົນ. ແມ່ເຮົາເປັນຕາກ້ອງໃຫ້. ຊ່ວຍໄກ່ອັນນັ້ນໂຕໜຶ່ງເລີຍ ໂຕໄກ່. ບ່າວເຮືອງກໍຊິຈົບໄວ້ພຽງຊ່ຳນີ້ເດີ. ຝາກພີ່ຝາກນ້ອງກົດໄລກົດແຊຄືເກົ່າເນາະ. ສະບາຍດີພີ່ນ້ອງແດ່. ສະບາຍດີພີ່ນ້ອງເດີ. ອວຍພອນປີໃໝ່ພີ່ນ້ອງແດ່. ອວຍພອນປີໃໝ່ ເພື່ອໃຫ້ລ່ຳໃຫ້ລວຍ ມີສຸຂະພາບແຂງແຮງ ມີເງິນມີທອງເດີ. ອ້າວ ສາທຸເນາະ. ອ້າວ ບ່າວເຮືອງກໍຈະຂໍຕົວລາໄປກ່ອນເດີ. ສະບາຍດີພີ່ນ້ອງເບິດສູ່ຜູ້ທຸກຄົນເນາະ.